ໂອເຄ ມາຫຼິ້ນຫາຫຼາຍມື້ແລ້ວ ມື້ນີ້ຊິພາເຮັດແນວກິນໃຫ້ທາງອ້າຍອາຄານ້ອຍກິນ. ຫ່ວງກໍຜ່ານ ພາຫົວມັນຂົມເນາະ ເຮັດແບບນີ້ເນາະ ຄືແນະນຳໃຫ້ເອົາແຕ່ໄສ້ແກ່ມັນເນາະ ໄສ້ແກ່ ເອົາເວົ້າງ່າຍໆ ຄືຂີ້ແກ່ມັນເອົາອອກເລີຍນະ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາຄົວອາຫານກິນເນາະ ກໍຄືເຮົາຈະມາເຮັດອັນຫຍັງນ້ອງໄຊນີ້? ອັນນ່າ ກະລອກແກງໃສ່ເພ້ຍ ແກງຂົມເນາະ ແກງຂົມກະລອກ ເພາະວ່າມື້ວານມື້ຊືນນີ້ເຮົາໄປຫຼິ້ນຢູ່ຮ້ານເນາະ ແລ້ວກໍກິນນຳໄອ້ຕູ້ນະ ເຈົ້າຂອງຮ້ານພຸ້ນ ແລ້ວກໍລາວເຮັດໃຫ້ກິນເນາະ ແບບແກງຂົມເນາະ. ຄືວິທີການເຮັດແກງຂົມກະລອກກໍຄືວ່າ ເຂົາເອີ້ນວ່າກະໄນເນາະ ໂຕນີ້ ນີ້ເຮົາໄດ້ມາສອງສາມຕົວມື້ກີ້ ລືມຖ່າຍ ເຮົາບໍ່ໄດ້ຖ່າຍ ເຮົາໄປປ່າມາຫາກັບມາມື້ກີ້ເນາະ. ໂຕນີ້ແຫຼະ ມັນລົດຊາດຂອງມັນຈະແຊບກວ່າໂຕນີ້ເນາະ. ນີ້ຮອກມູນ ໂຕນີ້ຄືກະໄນເນາະ ໂຕນີ້ແຊບກວ່າ. ວິທີການເຮັດອັນແກງຂົມກໍຄືເຮົາບໍ່ເອົາອັນ ບໍ່ເອົາອັນນັ້ນເນາະ ປາດເອົາແຕ່ກະເພາະມັນຖິ້ມ ແລ້ວກໍ ເອົາໄສ້ແກ່ຖິ້ມ ຕັບໄຕໄສ້ມັນຍັງບໍ່ຖິ້ມເນາະ ໄສ້ມັນຍັງບໍ່ຖິ້ມ ແລ້ວໄປຕົ້ມເລີຍເນາະ ກາຍເປັນແກງຂົມ. ນັ້ນແຫຼະ ເພາະວ່ານີ້ມັນບໍ່ຂົມ ກໍເຮົາຈະເອົາອັນໃບອັນນັ້ນມາສຽບໄປເບິ່ງ ສະໝຸນໄພ. ນີ້ເນາະ ກໍລະນີມັນບໍ່ຂົມຫັ້ນນະ ຖ້າກໍລະນີມັນບໍ່ຂົມ ເຮົາຈະເອົາໂຕນີ້ໃສ່ເນາະ ຈະເອົາອັນໃບອັນ ໃບຂົມ ໃບຂົມນະ ຫຼືວ່າເພ້ຍຟັນເນາະ ເຂົາເອີ້ນ ໂຕນີ້ເນາະ ເຮົາຈະໃສ່ໂຕນີ້ເນາະ. ແລ້ວເຮົາໄດ້ມາສາມຕົວມື້ນີ້ ມື້ກີ້ເຮົາບໍ່ໄດ້ຖ່າຍເນາະ ເຮົາໄປປ່າຫາມາ. ໂອ້ ສຸດຍອດເລີຍ. ໂອເຄ ທຸກຄົນເຮັດເລີຍ ເຮັດເລີຍນ້ອງໄຊ ມື້ນີ້ນ້ອງໄຊມາຢາມເຮືອນມັນ. ໂອເຄ ມາຫຼິ້ນຫາຫຼາຍມື້ແລ້ວ ມື້ນີ້ຊິພາເຮັດແນວກິນໃຫ້ທາງອ້າຍອາຄານ້ອຍກິນເນາະ. ເປັນຈັ່ງໃດກໍເບິ່ງນຳກັນເດີພີ່ນ້ອງ ໃຫ້ແຂກເປັນຜູ້ເຮັດອາຫານ ເພາະວ່າຕິດໃຈອັນເມນູແກງຂົມກະລອກເນາະ ກະໄນຫັ້ນນະ ເວົ້າງ່າຍໆ ຂອງໄອ້ຕູ້ມື້ນັ້ນເນາະ ລາວຊິລອງກິນມື້ນີ້. ນີ້ມາເບິ່ງໃກ້ໆຕາກ້ອງ ວິທີຕົ້ມກໍເຮັດຊອຍທຳມະດາຄືແບບນີ້ແຫຼະ ແຕ່ວ່າຈຸດສຳຄັນຕ້ອງແມ່ນເພ້ຍນີ້ແຫຼະ ເພ້ຍກັບອັນນ່າ ແບບສະໝຸນໄພເຮົາມີຫຼາຍແນວເນາະ ສະໝຸນໄພຄືຜັກຫອມ ຜັກອີ່ຫຍັງເນາະ ມັນມີຫຼາຍແນວທີ່ເປັນຈຸດເດັ່ນໃນອັນນ່າ ກິນໃຫ້ເຮົາແຊບຫັ້ນນະ. ເອີ ທຸກຄົນ ຕ້ອງຕັດເປັນຕອນ ຕັດນ້ອຍໜ້ອຍໜຶ່ງກໍໄດ້ ຈັ່ງໃດ ເພື່ອໃຫ້ມັນລົດຊາດ ຊິບໍ່ພໍຄົນຕິ. ເອີ ຊິບໍ່ພໍຄົນ. ມື້ນີ້ອັນນ່າ ມາແລ້ວກໍແບບຫຼາຍຄົນຢາກລອງກິນເບິ່ງຫັ້ນນະ ວ່າມືຂອງອັນນ່າ ຂອງ AB ກາງຜາລາຫູນີ້ມັນຊິເປັນແນວໃດຫັ້ນນະ. ນີ້ຄືກັບກະໄນ ກະໄນ ຫຼືວ່າກະລອກຕົວນ້ອຍ ກະລອກ ຊະນິດນ້ອຍທີ່ສຸດແລ້ວເດເນາະ. ຫ່ວງກໍຜ່ານ ພາຫົວມັນ. ນີ້ທຸກຄົນ ໃຫ້ແຂກເປັນຜູ້ເຮັດອາຫານກິນ ຢາກລອງສີມື ຢາກລອງສີມື ເຊື່ອໃຈສີມືຢູ່. ໂອເຄ ບັດນີ້ເຮົາໄປໃສ່ເລີຍພີ່ນ້ອງ. ຂັ້ນຕອນຕໍ່ໄປກໍຄື ໃສ່ຖ້ວຍກັບເພ້ຍນຳກັນນີ້ແຫຼະ. ເອີ ໃສ່ນຳກັນ ແລ້ວກໍລໍໃຫ້ອັນນ້ຳຟົດກ່ອນເນາະ. ໂອເຄ ລໍໃຫ້ນ້ຳຟົດແລ້ວຈຶ່ງເບິ່ງ ຫຼັງຈາກທີ່ຕັດແລ້ວ ເບິ່ງໜ້າຕາມັນເປັນແນວໃດ. ນີ້ມັນກະຫາເປັນເນື້ອທຳມະດາ ຄືແບບໂຕໜູໂຕແມ່ນຫຍັງຫັ້ນເນາະ ຄືແບບໂຕໄກ່ໂຕແມ່ນຫຍັງເນາະ ຕັກຄືກັນເນາະ. ໄປ ບັດນີ້ເຮົາ ຫຼັງຈາກທີ່ເຮົາກຽງແລ້ວ ເຮົາໄປຕົ້ມໃສ່ໝໍ້ເລີຍເນາະ ເພາະວ່າໝໍ້ນີ້ເຮົາກຽງໄວ້ນີ້ ຕັ້ງໝໍ້ໄວ້ແລ້ວເນາະ ຕັ້ງໝໍ້ປະແລ້ວ. ໂອເຄ ນີ້ໝໍ້ເຮົາເປັນຄືແບບນີ້ ນີ້ນ້ຳຟົດແຮງສຸດພີ່ນ້ອງ. ຕ້ອງເອົາອັນຫົວສີໄຄໃສ່ກ່ອນທຸກຄົນ ຫົວສີໄຄໃສ່ແລ້ວ ໝາກເຜັດໃສ່ແລ້ວ ເກືອແປ້ງນົວໃສ່ແລ້ວເນາະ. ແລ້ວບັດນີ້ເຮົາຖອກໃສ່ເລີຍພີ່ນ້ອງ ໃສ່. ໂອເຄ ແລ້ວເຮົາຖ້າເຖິງປະມານ 5 ເຖິງ 10 ນາທີເນາະພີ່ນ້ອງເນາະ ແລ້ວເຈີກັນ. ແລ້ວເຮົາກໍຈະເອົາອັນໝາກໂຕນີ້ເນາະ ໃສ່ນຳເນາະ ເພື່ອເປັນສະໝຸນໄພ ໝາກບວບ ໝາກບວບ. ມັນເຂົ້າກັນເດ້ພີ່ນ້ອງ ເຂົ້າກັນເດ້. ໃສ່ເລີຍ. ໂອ້ ຟົດແລ້ວເນາະ ຟົດແລ້ວ ເບິ່ງແມ. ນີ້ເຮົາຄົນເບິ່ງໜ້ອຍໜຶ່ງກ່ອນເນາະພີ່ນ້ອງເນາະ. ໂອເຄ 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 ຄົນ ຕົ້ມຂົມ ຕົ້ມຂົມ ຕົ້ມຂົມກະລອກ ສະໄຕຂອງລາຫູ. ສະໄຕລາຫູ. ກິນຢູ່ເຮືອນອາຄາ ກິນຢູ່ເຮືອນອາຄາ ເມນູລາຫູ. ໂອເຄ ໂອເຄ ລໍໃຫ້ປະມານ 10 20 ນາທີ ເຖິງ 5 ນາທີ. ເອີ ກີ້ຜ່ານໄປລະ 5 ນາທີ. ໂອເຄ ໂອເຄ ດຽວນີ້ຖືວ່າສຸກແລ້ວເນາະພີ່ນ້ອງເນາະ. ນີ້ ໃຊ້ເວລາປະມານເທົ່າໃດ? ອໍ ໃຊ້ເວລາປະມານ 15 ນາທີນີ້ແຫຼະ. ນີ້ ປາດໂທ້ ເບິ່ງພີ່ນ້ອງ ເນື້ອ ນີ້ ໂອ້ ອັນນີ້ຄືຕົ້ມຂົມ ຕົ້ມຂົມ ກະລອກ. ເອົາ ເຮົາຕັກໃສ່ຖ້ວຍເລີຍເນາະພີ່ນ້ອງ. ເອີ ໂອ້ ຂົມບໍ່? ສຸດໆເລີຍເນາະ. ສຸດເລີຍແຫຼະ. ຄືຜູ້ໃດຢາກກິນຂົມເນາະ ເຮັດແບບນີ້ເນາະ ຄືແນະນຳໃຫ້ເອົາແຕ່ໄສ້ແກ່ມັນເນາະ ໄສ້ແກ່ ເອົາ ເວົ້າງ່າຍໆ ຄືຂີ້ແກ່ມັນເນາະ ເອົາອອກ ແລ້ວກະອັນນັ້ນນະ ຜ່າກະເພາະ ເອົາກະເພາະມັນອອກເນາະ. ຖ້າວ່າ ໄປຕົ້ມເລີຍນີ້ທຸກຄົນ. ຖ້າວ່າຜູ້ໃດບໍ່ຊ່າງເຮັດແລ້ວມາຈ້າງກັນແຫຼະ. ເປັນລາຫູເຮັດໃຫ້ກິນ. ລາຫູເຮັດໃຫ້ກິນ. ສຸດຍອດ ສຸດຍອດ. ນີ້ເຮົາບໍ່ໄດ້ເພີ່ມອີ່ຫຍັງເລີຍເນາະ ມັນຂົມລົດຊາດຂອງອັນກະລອກແທ້ໆເລີຍ. ໂອເຄ ມັນຖືວ່າລຽບຮ້ອຍ. ໂອ້ໂຫ ສຸດຍອດ ສຸດຍອດ. ຊິມເບິ່ງໄໝ? ດຽວລອງຊິມເບິ່ງກ່ອນເດີ. ລອງຊິມເບິ່ງໄໝ? ໂອເຄ ນີ້ລອງຊິມເບິ່ງ. ປາ ເປັນຈັ່ງໃດ? ປາໂທ້ ຂົມອະ? ຂົມ ຂົມແທ້ ກໍບໍ່ແມ່ນແບບຂົມນົວ ກໍແບບນັ້ນ. ປາ ຖ້າຜູ້ໃດຊິເຄີຍກິນນີ້ຊິຮູ້ລົດຊາດກວ່ານີ້ເນາະ ຖ້າບໍ່ຮູ້ແລ້ວກໍມື້ໜ້າໃຫ້ພີ່ນ້ອງລອງຊອກເບິ່ງ. ອ້າຍຕິດໃຈອັນມື້ເຮົາໄປຮ້ານນະນະ ໄອ້ຕູ້ເພິ່ນຕົ້ມກິນສຸດຍອດເລີຍ. ໂອ້ ເຮົາຊິລອງຊິມກັນທຸກຄົນ. ນີ້ຄືເມນູບ້ານໆຂອງເຮົາ. ໜຶ່ງ ສອງ ເອົາລະທຸກຄົນ ຕອນນີ້ເຮົາຊິລອງຊິມ ອັນນັ້ນຫຍັງ ຕົ້ມຂົມກະລອກເນາະ. ຕົ້ມຂົມກະລອກ ຕົ້ມຂົມກະລອກໃສ່ເພຍນະ. ໃສ່ເພຍເນາະ ໃສ່ເພຍ. ກະລອກຕົ້ມໃສ່ເພຍ. ຂີ້ອ່ອນແທ້ ວ່າງ່າຍໆເນາະ ສະໄຕຂອງລາຫູເນາະ ລາຫູເຮັດກິນ. ລາຫູເຮັດໃຫ້ອາຄາກິນ. ໂອ້ ຂົມສຸດໆເລີຍ ສຸດພີ່ນ້ອງ ສຸດຈັດເລີຍ. ໂອ້ ສຸດຍອດ ສຸດຍອດ. ມາເດີ ຜູ້ໃດເຂົ້າມາເບິ່ງ ກິນເຂົ້ານຳກັນພີ່ນ້ອງ. ອາຫານຄ່ຳ ເຮົາໄປປ່າມາທຸກຄົນ ຂຶ້ນຊື່ວ່າແບບອາຫານປ່າມັນຈະແຊບນະທຸກຄົນ. ຕາກ້ອງຊູມມາເບິ່ງ ສຸດຍອດເລີຍ. ສຸດຍອດເລີຍ. ສຸດຈັດ ມັກນ້ຳແກງສຸດ ນັ້ນແຫຼະ ສຸດໆເລີຍ. ຕອນນີ້ກໍຫາອັນນັ້ນແຫຼະ. ຂົມດີຂົມຄັກເນາະ. ແມ່ນແຫຼະ. ອັນໂຕອັນກະຮອກແຕ່ລະປະເພດນີ້ ເຮົາທຽບໄປນີ້ ໂຕນີ້ແຊບກວ່າໝູ່ ໂຕນ້ອຍ ກະໄນຫັ້ນນະ. ອໍ ເຮັດລາບກິນ ເຄີຍກິນບໍ່? ເຄີຍ ເຄີຍເປັນຢູ່. ແຊບ ເອົາມາໃຫ້ກິນເນາະ. ດຽວມາໂຕສົດໆ ແລ້ວກໍເຮັດກິນ. ອໍ ເຮັດລາບກິນ ລາບດິບເດ້ ລາບດິບແລ້ວໄປຕົ້ມໜັງໃຫ້ມັນສຸກໆ ແລ້ວກໍກຸ້ມເພຍຢ່າງນີ້ແຫຼະ ໄປຕົ້ມໃຫ້ສຸກ ຂົມໆ ແລ້ວກໍເຮັດລາບ. ໂອ້ ສຸດຍອດ ເຜັດໆເນາະ. ສຸດຍອດພີ່ນ້ອງ. ນີ້ກິນເຂົ້າສາມັກຄີ ຫຼັງຈາກທີ່ໄປປ່າມາ. ກິນງ່າຍໆ ຢູ່ງ່າຍໆ. ອ້າວ ກິນເຂົ້າກັນ ກິນເຂົ້າກັນ.